ສະຫວັດດີຄັບທ່ານຜູ້ຊົມ ຊ່ອງບ່າວທອງປາກເຊແຊນແນວຄືເກົ່າພີ່ນ້ອງ. ເຮົາຈະມາເຮັດຫຍັງມື້ນີ້? ມື້ນີ້ມາເບິ່ງຖະໜົນຫົນທາງນີ້ ຖະໜົນຄອນກຣີດ. ເຄີຍເຫັນບໍ່ຖະໜົນຊື່ໆ? ເອົ້າ ກໍເຄີຍເຫັນ ແຕ່ອັນນີ້ຢູ່ຕ່າງຈັງຫວັດເດ້ ຢູ່ຈັງຫວັດການຈະນະບູລີ. ໃສໆ ຫຼັກຖານ ອັນນີ້ຄືສວນອ້ອຍເດ້ ສວນອ້ອຍ. ແຕ່ຖະໜົນນີ້ບ່າວທອງວ່າເຂົາເຈົ້າໜ້າຈະເຮັດເພື່ອຈະມາຕັດອ້ອຍບໍ່ ຫຼືຈັ່ງໃດ? ວ່າຊັ້ນບໍ່? ແມ່ນ ນີ້ພີ່ນ້ອງ ອີ່ຫຼີບໍ່? ນີ້ພີ່ນ້ອງ ນີ້ໆໆ ແມ່ນຫຍັງລະ? ທາງຫຼວງຊົນນະບົດ. ເພິ່ນບໍ່ທັນມີຊື່ເດ້ອ້າຍ. ບ້ານຫ້ວຍຢາງ. ຫ້ວຍຢາງ. ອຸ້ຍ ອີ່ຫຼີໂຕນີ້. ແລ້ວກະຖະໜົນ 3340. ໂອ້ ໃສໆໆ ນີ້ພີ່ນ້ອງ ນີ້ໆໆ ເບິ່ງປ້າຍນີ້ຊັດເຈນ ຈັກໜ້ອຍຊິວ່າບ່າວທອງຕົວະ ນີ້ໆ ການຈະນະບູລີອີ່ຫຼີເດ້ທຸກຄົນເອີຍ ນີ້ ການຈະນະບູລີ ອຳເພີອູ່ທອງ ອຳເພີອູ່ທອງຊິລ້ຽວໄປທາງຊ້າຍເດ້ທຸກຄົນ ແລ້ວກະອຳເພີຫ້ວຍກະເຈົ້າ ກໍຊິໄປທາງນັ້ນເດ້ພີ່ນ້ອງ. ແຕ່ຕອນນີ້ ຕອນໃດ? ບ່າວໂບລະຊິພາບ່າວທອງມຸ່ງໜ້າໄປທາງນັ້ນພີ່ນ້ອງ ວ່າເບິ່ງຖະໜົນທາງຄອນກຣີດເຂົາເຈົ້າຊິໄປຮອດໃສ. ທາງນີ້ບໍ່? ແມ່ນ. ເອົ້າ ນີ້ ຊິລອງເບິ່ງວ່າອັນນີ້ບໍ່ ທີ່ວ່າໄອ້ແຮງງານເພື່ອນບ້ານ ແຮງງານເພື່ອນບ້ານເພິ່ນເວົ້າວ່າ ເຂົາເຈົ້າເຮັດ ເຂົາເຈົ້າທຳ ເຂົາເຈົ້າ ປະເທດໄທຈະເລີນຍ້ອນຄົນຂະເໝນວ່າຊັ້ນ. ວ່າຊັ້ນບໍ່? ແມ່ນບໍ່? ຂ້ອຍກໍບໍ່ເຊື່ອເດ້. ຂ້ອຍກໍບໍ່ຢາກເຊື່ອປານໃດເດ້. ຖ້າບໍ່ເຊື່ອຕ້ອງໄປພິສູດເດ້. ແມ່ນ ຕອນນີ້ເຂົາເຈົ້າກັບບ້ານ ແຕ່ຄົນລາວເຮົາກໍຊິກຽມສຽບເດ້ພີ່ນ້ອງເອີຍ. ໂອ້ ແຮງງານລາວຊິກຽມສຽບແທນຂະເໝນເດ້ນີ້. ໂອ້ຍ ມື້ນີ້ບ່າວລາວອອນຊອນຖະໜົນຄອນກຣີດ. ແມ່ນ ທາງໄປໜ້າປະເທດໄທ. ອອນຊອນຫຼາຍ ອອນຊອນອີ່ຫຼີນີ້ ຖະໜົນຄອນກຣີດອີ່ຫຼີເດ້. ທາງນີ້ກໍຊິເປັນສວນອ້ອຍເດ້ທຸກຄົນ. ໂອ້ໂຫ ພີ່ນ້ອງເອີຍ ພາໄປເບິ່ງປ້າຍໄດ້ ມາຢູ່ໃສ? ໄປພີ່ນ້ອງ. ພ້ອມຫຼືຍັງບ່າວທອງ? ພ້ອມແລ້ວ ໄປພີ່ນ້ອງ. ໄປກັນເລີຍພີ່ນ້ອງເອີຍ. ໄປ. ນີ້ຄືຖະໜົນຄອນກຣີດປະເທດໄທນະຮະ. ແມ່ນ. ຢູ່ໃນພື້ນທີ່ຫ້ວຍກະເຈົ້ານະຮະ. ແມ່ນ. ເຮົາຈະໄປທາງບ້ານໄຜ່ສີເດ້ບ່າວທອງ. ບ້ານໄຜ່ສີ. ເຮົາຈະໄປຕຳບົນສະລົງເຮືອ ແລະ ສິ່ງທີ່ເຮົາເຫັນນີ້ຄື ອຸ້ຍ ອ້າຍ ປາດໂທ້ ທາງໜ້າ ທາງໜ້ານີ້ ທາງໜ້າມີງົວ ເຂົາເທຄອນກຣີດໃຫ້ງົວຍ່າງບໍ່ນີ້? ທາງງົວບໍ່ນີ້? ປາດໂທ້ ເບິ່ງນີ້ພີ່ນ້ອງເອີຍນະ. ເຮີ້ຍ ປະເທດໄທເຮັດດີຂະໜາດນີ້ເລີຍບໍ່? ແມ່ນ ເຮັດດີຂະໜາດນີ້ບໍ່? ເອີຍ ຄົນບ້ານເຮົາເບິ່ງເດີ ນີ້ໆໆ. ປາດໂທ້ ງົວພີ່ນ້ອງເອີຍ. ໂອ້ຍ ທາງໃຫ້ງົວຍ່າງໂຕນີ້ອ້າຍ. ງົວ ມີແຕ່ງົວໂຕໃຫຍ່ໆ ງາມໆ. ງຶດບໍ່ເຈົ້າ? ງຶດ. ງຶດບໍ່? ເທປູນເທຄອນກຣີດໃຫ້ງົວຍ່າງແໝ. ເສັ້ນແບ່ງຈະລາຈອນກໍຊັດເຈນເດ້. ເອົາລະພີ່ນ້ອງເອີຍນະ ຕອນນີ້ບ່າວທອງກັບບ່າວໂບຢູ່ໃນພື້ນທີ່ຂອງຈັງຫວັດການຈະນະບູລີເດີ. ແມ່ນ. ຢູ່ທີ່ຕຳບົນສະລົງເຮືອເດ້. ຕຳບົນສະລົງເຮືອ ພື້ນທີ່ບ້ານໄຜ່ສີ ບ່າວທອງ. ໂອ້ ເນຍ ເສົາໄຟຟ້າກໍບໍ່ມີເລີຍນີ້. ແມ່ນ. ແຕ່ບອກວ່າທາງໄປນາ ຊິທາງໄປໃສຊັ້ນອ້າຍ? ກໍທາງໄປນາອີ່ຫຼີນີ້ແຫຼະ ທາງໄປນາ ທາງໄປສວນອ້ອຍນີ້ແຫຼະ. ໂພດໂພ້ ຂ້ອຍວ່ານະ ເຂົາເຈົ້າເຮັດຄອນກຣີດ ເທທາງຄອນກຣີດນີ້ ເພື່ອຈະມາສວນອ້ອຍຊື່ໆນີ້ບໍ່? ບໍ່ແລ້ວນີ້ ຈະເບິ່ງນີ້ ນີ້ໆໆໆ. ອໍ ນີ້ຫຼັກກິໂລນີ້ ຫຼັກກິໂລ. ນີ້ໆໆ ບ້ານຫ້ວຍຢາງນີ້ ທາງຫຼວງ 3340 ອີກ 4 ກິໂລເມດ ອ້າຍທອງ. ໂອ້ ໂພດໂພ້ ປະເທດໄທ. ເອົາລະພີ່ນ້ອງ ມື້ນີ້ບ່າວກັບບ່າວທອງ ບອກໄດ້ເລີຍວ່າສອງບ່າວລາວ ອອນຊອນ ອອນຊອນຫຼາຍ. ຄອນກຣີດມື້ກີ້ລົງໄປຢ່າງໜາເລີຍເດ້ອ້າຍ. ແມ່ນ. ເສັ້ນແບ່ງຈະລາຈອນຊັດເຈນ. ຊັດເຈນ ຊັດແจ๋ວເລີຍ. ອັນນີ້ ເປັນຊົນລະປະທານເດ້ອ້າຍ. ແມ່ນ ອັນນີ້ທາງໄປນາອີ່ຫຼີເດ້ທຸກຄົນເດ້. ຊິບໍ່ໃຫ້ໄປນາຈັ່ງໃດນີ້ ເສົາໄຟກໍບໍ່ມີ. ໂອ້ ວ່າຊັ້ນ ມື້ກີ້ເຫັນຢູ່ເດ້. ມັນເຫັນຢູ່ໜ້ອຍດຽວ. ໂອ້ ເຫັນຢູ່ໃນພື້ນທີ່ທີ່ບອກໄວ້ເລີຍວ່າບໍ່ແມ່ນຕົ້ນເຂົ້າ ເພິ່ນບອກວ່າ ແມ່ນ ເປີດໄຟແລ້ວເຂົ້າຊິບໍ່ອອກພວງນີ້ອ້າຍ. ແມ່ນຕິ? ແມ່ນວ່າຊັ້ນເດ້. ເອົ້າ ເຈົ້າເບິ່ງນີ້ ນ້ຳກໍມີດ້ານຊ້າຍນີ້. ແມ່ນ. ຖະໜົນກໍດີ ໄຟຟ້າກໍມີ. ນີ້ແຫຼະຄືປະເທດທີ່ນ້ຳໄຫຼ ໄຟສະຫວ່າງ. ນີ້ແຫຼະ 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 ນີ້ແຫຼະທີ່ເພິ່ນຂະໜານນາມມາວ່າເປັນຈັ່ງຊີ້ອ້າຍ. ດຽວເຮົາໄປພິສູດກັນວ່າແມ່ນຄວາມອ້າຍທອງວ່າ ແມ່ນຄວາມວ່າບ່າວໂບວ່າອີ່ຫຼີບໍ່ນໍ? ນີ້ເຫັນບໍ່? ໂອ້ ນີ້ໆໆ ແມ່ນອີ່ຫຍັງອັນນີ້? ເອົາ ເພິ່ນຕາກເຂົ້າເດ້ອ້າຍ. ແມ່ນບໍ່? ເອົ້າ ກໍຊິແມ່ນ. ໂອ້ ຕາກເຂົ້ານຳ. ນີ້ໆໆ. ໂອ້ ສາມກອງພຸ້ນນີ້ ນີ້ໆ. ໂອ້ ຖະໜົນຕາກເຂົ້າໂຕນີ້. ຖະໜົນຕາກເຂົ້າ ຕາກເຂົ້າບໍ່ພໍ ກໍໃຫ້ງົວຍ່າງອີກ. ງົວຍ່າງອີກ. ປາດໂທ້ ທາງດີຂະໜາດນີ້. ອອນຊອນເດ້ອ້າຍທອງເອີຍ. ໂອ້ໂຫ ໄປໃສມາໃສ ໄປທາງໃດກໍແລ້ວແຕ່ ຖະໜົນປະເທດໄທດີທຸກຢ່າງເລີຍ. ແມ່ນ. ໂອ້ ເບິ່ງເອົາເດີນະຮະ ໃຜວ່າປະເທດໄທບໍ່ຈະເລີນ ເບິ່ງເອົານີ້ ຕີຕາເບິ່ງຄັກໆ ພີ່ນ້ອງ. ແມ່ນ. ເບິ່ງເອົາເດີນີ້ ບ່າວທອງນີ້ ຖ້າບໍ່ເຊື່ອກໍເບິ່ງເອົາ. ຖະໜົນເສັ້ນນີ້ບໍ່ສະເພາະແຕ່ລົດນ້ອຍນີ້ ລົດໃຫຍ່ ລົດ ລ່ນໄດ້ເດ້. ເອີ ແລ່ນໄດ້ເບິດ ແຕ່ວ່າບໍ່ເຫັນລົດເດ້ແຫຼະ. ຂ້ອຍວ່າມັນທາງໄປນາອີ່ຫຼີເດ້ນີ້. ໂອ້ ເຂົາຕ້ອງພິສູດແນ່ ເພິ່ນເຮັດເຄືອລົດ 10 ລໍ້ແລ່ນມາ ຂົນເຂົ້າເດ້ອ້າຍ ຂົນເຂົ້າໄປລົງສີເດ້ອ້າຍ. ແມ່ນບໍ່? ຕ້ອງລົດ 10 ລໍ້ເດ້. ແມ່ນຕິ? ເຮັດເຄືອຂະໜາດນັ້ນເລີຍເດ້. ໂອ້ ກໍສະແດງວ່າຖະໜົນນີ້ໜາເດ້ອ້າຍ. ສະແດງວ່າໜາ ໜາ ໜາ ໜາ. ໂອ້ ລົດພ່ວງ ລົດພ່ວງຂົນເຂົ້າຕົວນີ້. ເຈົ້າບໍ່ໄດ້ເປີດຜົນທາງການກະເສດ ເພິ່ນໄປເຖິງລົງສີ ໄປເຖິງຕະຫຼາດຢ່າງໄວລວດເລັວເດ້ນີ້. ຢ່າງໄວເລີຍ. ຂໍອະນຸຍາດແຊຈັກໜ່ອຍເດີພີ່ນ້ອງເດີ. ປາໂທ້ ໂອ້ຍ ເຂົ້າເດ້ນີ້. ເຂົ້າຕົວອ້າຍ. ເອີ ປາດໂທ້ ໂອ້ໂຫ ອ້າຍ ບ່າວທອງ ບ່າວທອງ ເທຄອນກຣີດໄປທົ່ງນາເພື່ອຈະຂົນເຂົ້າ ຂົນເຂົ້າໄປໂຮງສີ ເພື່ອຄວາມສະດວກ ຄວາມສະບາຍ ຄວາມລວດເລັວ. ພຸ້ນແລ້ວ ນີ້ແຫຼະ ເພິ່ນບອກເລີຍວ່າ ຢາກໃຫ້ປະເທດຈະເລີນ ຕ້ອງເລືອກຜູ້ບໍລິຫານທີ່ດີ ແລະ ກໍຕ້ອງປະຊາຊົນຕ້ອງມີສ່ວນຮ່ວມເດ້ອ້າຍ. ພັດທະນາຄົນ ພັດທະນາຈິດໃຈ ພັດທະນາແນວຄິດ ພັດທະນາລະບຽບ. ນີ້ ເຈົ້າເບິ່ງນີ້ ອາດຈະເບິ່ງນີ້ ພຸ້ນນະ ຂີ້ງົວ ປາໂທ້ ຂີ້ງົວເຕັມເລີຍ. ເອົາ ກໍຊິທາງງົວຍ່າງຕົວນີ້ອ້າຍ. ກໍຊິແມ່ນຫັ້ນແຫຼະ. ແມ່ນບໍ່ເຈົ້າວ່າ? ແມ່ນ. ໂອ້ ທາງງົວເລີຍແຫຼະນີ້. ຂີ້ງົວເຕັມເລີຍ. ປາ ຢາກໄດ້ບໍ່? ຢາກໄດ້. ຢາກໄດ້ກໍເຮັດຈັ່ງໃດລະບັດນີ້? ໂອ້ຍ ນອນຝັນເອົາກ່ອນແຫຼ້ວ. ໂອ້ຍ ພຸ້ນນະ ທາງນັ້ນເຂົາກໍ ທາງນັ້ນເຂົາເຈົ້າກໍຕັດອ້ອຍ. ທີແລກເຈົ້າຄືບໍ່ເຊື່ອຂ້ອຍ ເຈົ້າ ຂ້ອຍບອກເຈົ້າວ່າ ບ່າວທອງ ທາງໄປນາປະເທດໄທເປັນຈັ່ງຊີ້ເດ້ ເຈົ້າຄືບໍ່ເຊື່ອຂ້ອຍ? ໂອ້ຍ ທຳອິດກໍບໍ່ເຊື່ອແຫຼະ ຄົງບໍ່ໄດ້ມາເຫັນກັບຕາເນາະ. ມາເຫັນແລ້ວເປັນຈັ່ງໃດບັດນີ້? ໂອ້ຍ ມັນກໍເຊື່ອແລ້ວບໍ່? ເຊື່ອ ທັງເຊື່ອທັງອຶ້ງຫັ້ນແຫຼະ. ຖ່າຍຄລິບໄວ້ພ້ອມເດີ. ແມ່ນ ເປັນຫຼັກຖານ. ເປັນຫຼັກຖານ ເພາະວ່າມີພີ່ນ້ອງບ້ານເຮົາວ່າ ເຮີ້ຍ ບ່າວໂບໄປປະເທດໄທນະ ຖ່າຍທາງໄປນາມາໃຫ້ດູໜ່ອຍເດີ ມາໃຫ້ເບິ່ງໜ່ອຍເດີ. ມື້ນີ້ຖ່າຍມາໃຫ້ເບິ່ງແລ້ວພີ່ນ້ອງ ຖ່າຍມາໃຫ້ເຫັນກັບຕາ ຊັດເຈນບໍ່ບັດນີ້? ຊັດແจ๋ວເລີຍແຫຼະ. ຊັດແจ๋ວ ພຸ້ນນະ ຂີ້ງົວ ປາໂທ້ ຂີ້ງົວເຕັມເລີຍ. ເບິ່ງທີ່ໄດ້ຂອງແທ້ເດ້ນີ້. ໂອ້ ນີ້ຄວາມອຸດົມສົມບູນນະ ເບິ່ງນ້ຳຕິ. ນ້ຳໄຫຼໄຟສະຫວ່າງ. ແມ່ນ ຂອງແທ້ ຂອງແທ້ຂອງຈິງເລີຍເດ້ນີ້. ປາໂທ້ ຂີ້ງົວ ຂີ້ງົວເຕັມເລີຍ. ຂີ້ງົວຂອງແທ້ເດ້ນີ້. ເອີ ຂອງແທ້ເດ້ນີ້. ເອີຍ ປາໂທ້ ຂະໜາດນີ້ເລີຍຕິ. ໂອ້ ເພິ່ນບໍ່ໄດ້ຫວງເນາະ. ບໍ່ໄດ້ຫວງເວີຍ. ມີເສົາໄຟນະ ຢ່າວ່າບໍ່ມີເສົາໄຟເດ້ ມີເສົາໄຟແລ້ວນີ້. ມີແລ້ວ ມີແລ້ວ ເລີ່ມມີແລ້ວ. ພີ່ນ້ອງເອີຍ ຄອນກຣີດຄັກແນ່ເດ້ນີ້. ຂອບຄຸນປະເທດໄທເດີ ຂອບຄຸນເມືອງໄທທີ່ມີສິ່ງດີໆໃຫ້ເຮົາໄດ້ນຳສະເໜີ. ພຸ້ນ ປ້າຍບອກທາງ ປ້າຍບອກທາງ ຄວາມເລັວ ນີ້ ອຳເພີບໍ່ພອຍໄປທາງຊ້າຍ ພະນົມທວນໄປທາງຂວາ ພີ່ນ້ອງເອີຍນະ. ໂອ້ ຂະໜາດອັນນີ້ເຂົາເຈົ້າກໍຍັງມີປ້າຍບອກຢ່າງຊັດເຈນຊັດແจ๋ວເລີຍເດ້ນີ້. ໄປເບິ່ງເພິ່ນໃຫ້ແປັບໜຶ່ງ ຂໍອະນຸຍາດໄດ້ເດີ. ໄປ ໄປ ໄປ. ຈະເປັນຂ້ອຍບໍ່? ບໍ່ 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 ໄປເນາະ ຂ້ອຍໄປຜູ້ດຽວເດີ ຂ້ອຍຂໍໄປອະນຸຍາດຊື່ນຊົມກ່ອນ ພີ່ນ້ອງເອີຍ. ໄປ ໄປ ໄປ. ຜູ້ອ່ອນຊ້ອນຫຼາຍ ອົດບໍ່ໄດ້ອີ່ຫຼີ ແດນໄກເນາະ ບ່າວທອງເນາະ. ແມ່ນ ນະ ຄັນໄປຫາຮຽນກໍບໍ່ມີດອກຄວາມຮູ້ ພີ່ນ້ອງເອີຍນະ. ແມ່ນ. ນີ້ຄືຖະໜົນຄອນກຣີດນະ ເສົາຫຼັກກິໂລຊັດເຈນ ດ້ານໜ້າມີປ້າຍບອກຢຸດເມື່ອເຈີທາງແຍກ ທາງຮ່ວມນີ້ ບ່າວທອງ. ທາງຮ່ວມ. ຂີ້ງົວເຕັມພຸ້ນນະ. ອໍ ໂຕມີແຕ່ຂີ້ງົວເດ້ນີ້ ທາງຄອນກຣີດ. ໂອ້ ຂ້ອຍແລະເສຍດາຍທາງນີ້. ເອົາລະ ພີ່ນ້ອງເອີຍນະ ຝາກໄວ້ພຽງເທົ່ານີ້ກໍແລ້ວກັນເນາະ. ໄປແລ້ວເດີ ໄປແລ້ວເດີ. ໄປແລ້ວພີ່ນ້ອງ ນີ້ພໍ້ກັນໃໝ່ຄລິບໜ້າ. ສະຫວັດດີຄັບ. ສະຫວັດດີຄັບ ບ່າວທອງຄັບ. ໄປແລ້ວເດີ. ອັນນີ້ ນີ້ ເສັ້ນທາງໃຫຍ່ນີ້ ບ້ານດອນສະແຫຼບ ສະຫຼົບບໍ່ ເສຫຼົບບໍ່ນີ້ ບ້ານຫ້ວຍຍາງ. ແມ່ນຕິ? ນີ້ ບາງທີແບບຂະໜາດຖະໜົນໃນໝູ່ບ້ານຊົນນະບົດນີ້ນີ້ ມີເສັ້ນທາສີຄັກແນ່ນີ້. ບ້ານຫ້ວຍຍາງນີ້ ຕຳບົນສະລົງເຮືອ ອຳເພີຫ້ວຍກະເຈົ້າ ຈັງຫວັດການຈະນະບູລີ. ໂອ້ ໄປແລ້ວ ໄປແລ້ວ ບາຍບາຍ. ໂອ້.